ຊິຮອດກໍບໍ່ຮອດພີ່ນ້ອງເອີຍ. ຢາງແຕກ ໂຍ່ມາເກືອບເປັນກິໂລ. ໂອ້ຍ ເກືອບເປັນລົມ. ມາກໍຮ້ານຊ່າງເພິ່ນບໍ່ຢູ່ຊ້ຳ. ໂອ້ຍ ມີແຕ່ແນວແທ້ເນາະ ເພື່ອຊິຮອດບ້ານອີກ ຄ່ຳມືດອີກແລ້ວພີ່ນ້ອງເອີຍ. ຢາງປິ່ນເລີຍພີ່ນ້ອງເອີຍ. ໂອ້ຍ ມີແຕ່ແນວເປັນ ຫາເງິນຫາຄຳຍາກໆ ກໍຍັງມີແຕ່. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທາງຝັ່ງໄທຝັ່ງລາວເດີພີ່ນ້ອງເອີຍ. ພີ່ນ້ອງ ຕອນນີ້ຢູ່ທີ່ຕະຫຼາດດົງເນາະ ໃກ້ຊິເມືອແລ້ວ ກໍເລີຍແວະຕະຫຼາດດົງເນາະພີ່ນ້ອງເນາະ ເພາະວ່າປາຍທາງຍັງເຫຼືອອີກ 100 ກວ່າກິໂລເນາະ ເພາະວ່າຊິກັບບ້ານສາວນຸ້ຍມື້ນີ້. ຂີ່ມໍເຕີໄຊຄູ່ໃຈເນາະ ເພິ່ງຜ່ານມາປະມານ 50 ກວ່າກິໂລນີ້ແຫຼະພີ່ນ້ອງຄັບ. ເມື່ອຍຫຼາຍ ເຈັບກົ້ນ ເຈັບກົ້ນເຈັບດາກຫຼາຍ. ຊິຮອດຕອນໃດ ກໍຄືຊິຄ່ອຍຂີ່ໄປແຫຼະພີ່ນ້ອງຄັບ. ມັນເອົາຫຼາຍ ຄືຝົນຊິຕົກນີ້. ມື້ຄືນນີ້ຝົນກໍຕົກ ນອນກໍບໍ່ຫຼັບອີກ. ຜູ້ກິນກໍກິນຄັກ ເປີດຕູ້ດັງຄັກດັງແນ່ ບໍ່ເກງໃຈຜູ້ໃດອີ່ຫຼີ, ຄິດແຕ່ວ່າຕົວເອງມີ. ນີ້ແຫຼະພີ່ນ້ອງ ເຮົາວ່າອັນຊິມາຫຼິ້ນມາທ່ຽວຝັ່ງລາວ ຫຼື ອັນພໍ່ແມ່ພີ່ນ້ອງມາແຕ່ກຸງເທບກຸງໄທເນາະ ຍັງບໍ່ທັນປັບສະພາບໄດ້ກັບຄົນເຂົາກິນເຂົາປາຕີ້ນະ. ໂອ້ ບໍ່ໄຫວອີ່ຫຼີເດ້ ນອນກໍບໍ່ຫຼັບ. ທຸ່ມໆ ສອດແຈ້ງ ແຕ່ລະຄົນນະປານຜີ ແຕ່ລະຄົນນະ. ຍາມມື້ເຊົ້າ ເຫັນເຂົາມື້ເຊົ້ານີ້ ກໍຄໍກໍກອກແກກໆ ໜ້າຊີດຄືຜີນີ້ແຫຼະ ໜ້າຂາວໆ ຊີດໆ ໜ້າແຫຼມໆ. ໂອ້ຍ ຈະກິນອີ່ຫຍັງຄັກເນາະ ແລ້ວແຕ່ເຂົາເນາະພີ່ນ້ອງເນາະ. ໂອ້ ຈະໄປໃສພໍ່ໃຫຍ່? ມາແຕ່ທາງບ້ານໃດ? ທາດໂພນບໍ່? ໂອ້ ໃນສະຫວັນ. ຂ້ອຍກໍມາທາງເຊບັງຫຽງ ທ່າແພ ໄປທ່າແຂກ. ແມ່ນ ເຫຼືອອີກ 100 ກວ່າກິໂລ. ໃກ້ບໍ່? ເສັ້ນ ມັນມີເສັ້ນຂອງນຳບໍ່? ມັນບໍ່ເຄີຍໄປຈັກເທື່ອ. ເຂົາບອກໃຫ້ໄປໝາຍເລກ 10 ເຂົາວ່າ ຂຶ້ນໄປເມືອງມະຫາໄຊນະພໍ່. ເຈົ້າກາຍໄປ ຊິລົງໄປຮອດນາຊາຍແລ້ວ ມັນມີທາງແຍກລົງໂລດ. ແຍກລົງຄອງ ແລ່ນລົງຄອງ ພຸ້ນລົງໄປ 20 ປາຍກວ່າຫຼັກ. ອໍ ທາງເລາະຄອງໄປເລີຍ. ຖ້າເຮົາເມືອທາງຂອງແມ່ນບໍ່? ຖ້າເມືອເຂົ້າສະຫວັນແມ່ນບໍ່? ແລ່ນເຂົ້າສະຫວັນແມ່ນບໍ່? ເອີ ແລ່ນເຂົ້າສະຫວັນກໍໄດ້. ອໍ ຍັງບໍ່ເຄີຍໄປຈັກເທື່ອ ກໍຊິ ເມືອໄຊບົວທອງກໍເອົາພຸ້ນລະ ເຂົ້າຕະແຄງພຸ້ນລະ. ເຂົ້າຕະແຄງຕີອອກມານະພໍ່ເນາະ. ໂຕນະ ຂັບອອກມາອີກ. ໂອ້ ເຈົ້າໄປມາເບິດແລ້ວພໍ່ເຈົ້ານະ? ໄປມາເບິດແລ້ວບໍ່ເຈົ້ານະ? ມີບຸນບໍ່ພໍ່ຢູ່ທາດໂພນນະ? ເຂົາເຈົ້າເຮັດບຸນບໍ່? ເນາະພີ່ນ້ອງເນາະ ນີ້ຄືຕະຫຼາດ ຕະຫຼາດຂອງປ່າຂອງຫຍັງ ເຂົາເຈົ້າເອົາມາຂາຍຂອງປ່າ ເຈັບກົ້ນເຈັບດາກ ແຕ່ວ່າຄົນບໍ່ທັນຫຼາຍນະພີ່ນ້ອງ ຕອນທ່ຽງໆ ພຸ້ນລະຄິດວ່າ ຕອນທ່ຽງໆ ນະ ຄົນໜ້າຊິຫຼາຍເດ້ພີ່ນ້ອງເອີຍ. ດຽວເຮົາຈັ່ງໄປພໍ້ກັນຢູ່ເຊໂນເນາະ ດຽວຊິຂໍຂີ່ລົດຈັກໜ່ອຍກ່ອນພີ່ນ້ອງຄັບ ຄ່ອຍໆ ໄປ. ລົດກໍໄຟຕາຫຼຽວກໍເບິດ ແບັດກໍເບິດ ຮ້ານສ້ອມກໍຈັກຢູ່ໃສເນາະ. ໂດຍ ເຂົ້າທ່າແຂກເຮົາຈຶ່ງຕີອອກມາອີກເນາະພໍ່ເນາະ ແຕ່ວ່າມັນຫາກໃກ້ກວ່າເນາະ ເຮົາແລ່ນເຂົ້າທ່າແຂກເລີຍ. ດຽວຈັ່ງຊິລອງເບິ່ງ ເພາະຕອນມາ ຕອນເມືອ ດຽວເມືອທາງນີ້ກ່ອນ ຢ້ານຫຼົງ ຢ້ານຫຼົງທາງ ຢ້ານຄ່ຳ ຢ້ານມັນຄ່ຳກ່ອນ. ໂອເຄເດີພີ່ນ້ອງເດີ ດຽວໄປພໍ້ກັນຢູ່ເຊໂນ ເຮືອນອາ ຈະໄປກິນເຂົ້າຢູ່ເຮືອນອາ. ບໍ່ຮູ້ລາວໄປແລ່ນລົດໂດຍສານບໍ່ເນາະ ບໍ່ທັນໂທມາຫາລາວຊ້ຳ. ເອົາ ໂອເຄພີ່ນ້ອງ ຊິຮອດກໍບໍ່ຮອດພີ່ນ້ອງເອີຍ ຢາງແຕກ ໂຍ່ມາເກືອບເປັນກິໂລ. ໂອ້ຍ ເກືອບເປັນລົມ ມາກໍຮ້ານຊ່າງເພິ່ນບໍ່ຢູ່ຊ້ຳ. ໂອ້ຍ ມີແຕ່ແນວແທ້ເນາະ ເພື່ອຊິຮອດບ້ານອີກ ຄ່ຳມືດອີກແລ້ວພີ່ນ້ອງເອີຍ. ອຸປະສັກເລັກໆ ນ້ອຍໆ ໂອ້ຍ ຕາຍໆ. ຮ້ອນກໍຮ້ອນ ກໍຊິເປັນລົມ. ສະໜຸ່ຍ ຍ່າງມາເປັນກິໂລເນາະ ໂຄດເມື່ອຍເລີຍ. ໄຂມັນລົງໝົດເນາະ. ໂອ້ຍ ພີ່ນ້ອງເອີຍ ຮ້ອນຄັກຫຼາຍ. ດຽວອາກຳລັງມາເອົາເນາະ. ຈະໃຫ້ສາວນຸ້ຍໄປນັ່ງຖ້າຢູ່ເຮືອນກ່ອນ ຄິດວ່າ. ຊ່າງເພິ່ນໄປຫາກິນເຂົ້າທ່ຽງບໍ? ລາວຂຶ້ນໄປສົ່ງເຂົ້າໃຫ້ແມ່ລາວ. ອໍ ກໍແມ່ເຖົ້າຢູ່ຜູ້ດຽວ. ໂອ້ ຕອນນີ້ຢູ່ວົງວຽນເຊໂນ ພີ່ນ້ອງເອີຍ. ໂອ້ ຄຶກຄື້ນຫຼາຍ ສົງການເນາະ ປີໃໝ່ ປີໃໝ່ສົງການ ຄຶກຄື້ນຫຼາຍ. ອັນນີ້ເປັນຕະຫຼາດເກົ່າເຊໂນ. ບ່າວກ້ອງກໍເຄີຍມາຢູ່ນີ້ປະມານ 3 ປີ 4 ປີນີ້ແຫຼະເນາະ ຢູ່ເຊໂນ. ແຕ່ກີ້ອີ່ພໍ່ລາວມາຢູ່ເຊໂນ ປ່ຽນແປງໄປຫຼາຍໆ ພີ່ນ້ອງເອີຍ. ແນວອຳນວຍຄວາມສະດວກຕ່າງໆນານາກໍຫຼາຍ. ດຽວຊິພາໄປເບິ່ງເຊເວັ່ນເຊໂນ. ຂໍອະນຸຍາດສ້ອມລົດກ່ອນ. ໂອ້ໂຫ ຢາງປິ່ນເລີຍພີ່ນ້ອງເອີຍ. ໂອ້ຍ ມີແຕ່ແນວເປັນ ຫາເງິນຫາຄຳຍາກໆ ກໍຍັງມີແຕ່ມາເປັນ. ດຽວອາລາວມາລະ ດຽວອາລາວມາແລ້ວພີ່ນ້ອງເນາະ. ລົດຫຼາຍອີ່ຫຼີເດ້. ສະບາຍດີ. ເອົ້າ ສະບາຍດີລູກ ຢູ່ດີມີແຮງ. ຂ້ອຍໄປຂາຍຢູ່ວົງວຽນນະ ລາວຢູ່ໃສ ຈັກ ເຂົາເອີ້ນຫຍັງບໍ່ຮູ້ເນາະ. ໂອ້ຍ ຊິຮອດກໍບໍ່ຮອດ. ແມ່ນ ແມ່ນ ລາວມາເອົາເນາະ. ຮ້ອນຫຼາຍ. ເອົາເມຍເຮົາເມືອກ່ອນກໍໄດ້. ເອົາຫຍັງ ລົດເດ້ ສັກຊິຂີ່ລົດໄປພຸ້ນເລີຍ ໄປເຮືອນອາພຸ້ນ ເຈົ້າຂອງໄປຖ່າຍຢູ່ພຸ້ນ ເອົາກະເປົາໄປຖ່າຍຢູ່. ແມ່ນ ດຽວຊິປ່ຽນເບີເລີຍ. ໄປຕິ ໄປຖ່າຍຢູ່ເຮືອນອາ. ດຽວຂ້ອຍຊິຖ້າເອົາດອກ. ໄປໂລດ ໄປຖ້າເອົາ. ນອນເດ້ ນອນຢູ່ພີ້ກ່ອນເນາະ. ອັນນີ້ແຫຼະ ເພື່ອເມືອພຸ້ນມັນກະຊິຍາກ ເຮົາໄດ້ຂ້າມໄປກາງຄ່ຳຄືນ ແລ້ວເຮົາຢ້ານອຸບັດຕິເຫດເດ້ ມັນປ່ຽວເດ້ ບັດໄປຫັ້ນນະ ມັນປ່ຽວໃດ໋. ສະໄໝຄູ່ມື້ນີ້ມັນບໍ່ຄືແຕ່ກີ້ໃດ໋ ຄືແຕ່ກີ້ມາ ນອນຢູ່ພີ້ບໍ່ຈັກຄືນ? ຄັນບໍ່ລະປ້າໄປນີ້. ຮະ? ຫຍັງເກາະ? ໄປເມືອກ່ອນໄປ. ເຈົ້າຊິເມືອກ່ອນບໍ່ ຫຼືໃຫ້ມຸ້ຍເມືອກ່ອນ? ຄັນເຈົ້າເມືອກ່ອນບໍ່ ແລ້ວເຈົ້າກໍເອົາລົດອາມາຮັບເອົາມຸ້ຍ. ຈະໂອເຄນະ. ຮອດແລ້ວພີ່ນ້ອງເອີຍ ຮອດກໍຄືບໍ່ຮອດ ວານນີ້ເກືອບໄດ້ນອນຢູ່ເຊໂນເນາະ ຢາງລົດແຕກເນາະ ແລ້ວກໍຄ່ຳ ຝົນຕົກອີກ ກ່ອນຊິອອກມາຈາກເຊໂນໂຄດດົນເລີຍແຫຼະ ດ່ານຕຳຫຼວດກໍຫຼາຍຊ່ວງນີ້ນະ ມັນເປັນເທດສະການ ແຕ່ວ່າການເດີນທາງ ຖະໜົນຫົນທາງຖືວ່າໂອເຄຫຼາຍເນາະ ຖືວ່າເຂົາເຈົ້າແກ້ທາງຫຼາຍໆດ້ານເນາະ ກໍຄືເຮົາຖ້າລົດດີແດ່ ຈວດຄາວດຽວກໍຮອດເນາະ ແຕ່ວ່າບ່າວກ້ອງລົດມັນເກົ່າແດ່ເນາະ ເພື່ອຊິຮອດພີ້ ມັນກໍຊິໃຊ້ເວລາຈັກໜ່ອຍ ເພາະວ່າມັນຊິມາສໍ້ແຖວອັນເຂົາເຈົ້າເຮັດແກ້ໄຂຫົນທາງໃໝ່ ກ້ອນຂີ້ຫີນຫຼາຍ ຄ່ອຍໆມາ ຢ້ານລົດຢາງແຕກ ເພາະວ່າເດີນທາງໄກ ຢາງມັນຮ້ອນ ເຫຼັກແທງຈັກໜ່ອຍກໍຊິແຕກຕຸ່ມລະເວນອີກແລ້ວເນາະ. ເມື່ອວານນີ້ ໂອ້ຍ ຈູງມາໄກເຕີບ ໃຄແນ່ອາໄປເອົາເນາະ ອາໄປເອົາ ທີແລກລາວບໍ່ຢາກໃຫ້ມາເດ້ ລາວຢາກໃຫ້ພັກຢູ່ນຳລາວເນາະ ເພາະວ່າດົນໆເທື່ອລາວເຫັນໜ້າເຫັນຕາເນາະ ອາລາວຢູ່ເຊໂນ ລາວແລ່ນລົດເຊໂນພີ່ນ້ອງ ເຊໂນເຊໂປນເນາະ. ໃຊ້ບໍລິການໄດ້ເນາະ ແລ່ນລົດໄປເຊໂນເຊໂປນ. ຕອນນີ້ຢູ່ເຮືອນແມ່ເຖົ້າເນາະ ຢູ່ເຮືອນແມ່ເຖົ້າ ຮອດແລ້ວເພິ່ນວ່າ. ບັນຍາກາດຍາມມື້ເຊົ້າ ຄືມີໝອກນີ້ແຫຼະ. ໂອ້ ແຕ່ວ່າອາກາດດີຫຼາຍເນາະ ຝົນກໍບໍ່ຕົກພີ່ນ້ອງເອີຍ ເອົ້າ ຮ້ອນຫຼາຍ. ບ້ານເຂົາເຈົ້າທຳມະຊາດດີຂະໜາດເລີຍເດ້. ທາງພຸ້ນກໍເປັນເຂົາ ເປັນເຂົາແນມບໍ່ເຫັນເດ້ພີ່ນ້ອງ ມັນມີໝອກ ເຫັນບໍ່ ມັນມີໝອກ ອາກາດດີຫຼາຍ. ດຽວຈັກໜ່ອຍຊິພາພີ່ນ້ອງໄປເບິ່ງ ອັນ ທາງນີ້ກໍເປັນໃນຄົວເນາະ ອັນນີ້ກໍເປັນມັນພໍ່ເຖົ້າ. ທາງໃນກໍເປັນບ້ານ ເຂົາເຈົ້າວ່າເອີ້ນບ້ານຄຳໄພນາເນາະ ບ້ານຄຳໄພນາ ຄຳໄພນາ ບ້ານນີ້ບ້ານຄຳໄພນາ ຄຳໄພດົງ ຄຳໄພໃຫຍ່. ຖ້າພີ່ນ້ອງໄດ້ຕິດຕາມຮັບຊົມອັນທາງຢູທູບເບີທາງຝັ່ງໄທຫຼາຍໆຄົນທີ່ເຂົາເຈົ້າມາຖ່າຍ ພີ່ນ້ອງຄົງຊິຮູ້ຈັກເນາະ. ດຽວນີ້ເນາະ ມັນເປັນໜ້າສົງການ ປາດໂທ້ ຄົນມາຫຼາຍໆເດ້ ຄົນມາຫຼາຍໆ. ແຕ່ກະເຮົາກໍມາຕອນຊ່ວງນີ້ ໂອ້ ລົດກໍຫຼາຍໆເນາະ ຕິດເປັນແຖວ ສ່ວນມາກເປັນລົດຫວຽດລົດຈີນເນາະ ຂັບລົດຄືຢາກຕາຍເນາະ ແຊງກໍບໍ່ໄດ້ ແຊງມັນກໍຕີຫົວອອກວັບໆໆ ທາງແຄບໆນະ ຄືມັນບໍ່ໄດ້ເຮັດຄັກເນາະ ມັນກໍໄດ້. ເອົາ ໂອເຄພີ່ນ້ອງ ເຮົາຈັ່ງວ່າກັນເນາະພີ່ນ້ອງເນາະ ດຽວຜົມຊິຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງຄວາມຄືບໜ້າໄປເລື້ອຍໆເດີພີ່ນ້ອງຄັບ. ຝາກກົດຕິດຕາມບ່າວກ້ອງນຳເດີ.